ສະບາຍດີ, ມື້ນີ້ເຮົາຈະມາຊອກຫາ NGDP ເນາະ ກັບ NRGDP ເນາະ. ແລ້ວມື້ນີ້ເຮົາຈະມາສອບ NGDP ກ່ອນເນາະ, ແລ້ວມື້ໜ້າເຮົາຈະມາຄ່ອຍສອບ RGDP ເນາະ. ແລ້ວມື້ນີ້ເຮົາມີສິນຄ້າ A ສິນຄ້າ B ສິນຄ້າ C ສິນຄ້າ D ແລ້ວເຮົາກໍມີລາຄາ, ລາຄາຄື P ປະລິມານຄື R ແລ້ວຕອນນີ້ເຮົາມີ 2001 2002 2003 2004 ເນາະ. ແລ້ວຕອນນີ້ເຮົາຈະມາຊອກ NGDP ກັນເນາະ. ໂຕນີ້ແມ່ນເຮົາໄປຊອກ NGDP 2001 ເນາະ, ເຮົາມີແຕ່ເອົາສິນຄ້າ ລາຄາຂອງ A ມາຄູນໃຫ້ປະລິມານຂອງ A ເນາະ, ແລ້ວກໍບວກໃຫ້ສິນຄ້າ B ລາຄາ ບວກກັບປະລິມານເນາະ, ແລ້ວບວກກັບສິນຄ້າ C ເອົາລາຄາຄູນກັບປະລິມານເນາະ, ແລ້ວກໍມີຜົນອອກກໍຄືໂຕນີ້ເນາະ 2550 ເນາະ. ແລ້ວອັນນີ້ແມ່ນ 2001 ເນາະ, ແລ້ວເຮົາຈະໄປຊອກ NGDP 2002. ຕອນນີ້ເຮົາມາຊອກ 2002 ເນາະ, NGDP 2002 ເຮົາເອົາລາຄາມາຄູນໃຫ້ປະລິມານເນາະ, ລາຄາສິນຄ້າ A 10 ຄູນໃຫ້ 35 ແລ້ວກໍບວກໃຫ້ 20 ຄູນໃຫ້ 70 ເນາະ, ແລ້ວກໍບວກໃຫ້ 120 ຄູນໃຫ້ 80 ແລ້ວກໍບວກໃຫ້ 50 ເນາະ, 50 ຢູ່ນີ້ເນາະ. ອັນນີ້ແມ່ນສິນຄ້າ ນີ້ແມ່ນປີ 2002 ເນາະ, ຂ້າມນີ້ໄປ ແລ້ວກໍບວກໃຫ້ 20 ຄູນໃຫ້ 100 ເນາະ, ແລ້ວໂຕນີ້ແມ່ນຜົນອອກແມ່ນ 4710 ເນາະ. ໂຕນີ້ແມ່ນ NGDP 2002 ເນາະ, ກໍມີແຕ່ແນວນີ້. ແລ້ວເຮົາຈະໄປສອບ NGDP 2003 ເນາະ, 2003 ກໍມີແຕ່ເອົາສິນຄ້ານີ້ມາຄູນໃຫ້ປະລິມານ ແລ້ວກໍບວກໃຫ້ສິນຄ້າຄູນໃຫ້ປະລິມານ ບວກໃຫ້ສິນຄ້າຄູນໃຫ້ປະລິມານ ບວກໃຫ້ສິນຄ້າຄູນໃຫ້ປະລິມານເນາະ, ແລ້ວຜົນອອກຕົງນີ້ແມ່ນເຮົາຈະອອກແຕ່ແນວນີ້ເລີຍເນາະ. ແລ້ວຜົນອອກ 2003 ແມ່ນຈະແມ່ນ 6805 ເນາະ, ໂຕນີ້ແມ່ນຜົນອອກ. ແລ້ວໂຕ 2004 ກໍຄືດຽວ, ມີແຕ່ສອບຄືດຽວກັບ 2001 2002 ກັບ 2003 ເນາະ. ແລ້ວຜົນອອກໂຕນີ້ແມ່ນຈະແມ່ນ 7000 ເນາະ, 2004 ຈະແມ່ນ 7350 ເນາະ. ຜົນອອກໂຕນີ້ມີແຕ່ເອົາລາຄາຄູນໃຫ້ປະລິມານ ແລ້ວກໍບວກໃຫ້ລາຄາຄູນໃຫ້ປະລິມານເນາະ, ມີແຕ່ແນວນີ້ເນາະ. ແລ້ວຕອນນີ້ເຮົາໄດ້ NGDP ຂອງ 2001 2002 2003 2004 ແລ້ວເນາະ. 2001 ແມ່ນ 2555, 2002 ແມ່ນ ດຽວນີ້ເຮົາສອບໄດ້ NGDP ແລ້ວເນາະ, 2001 2002 2003 2004 ເນາະ. ແລ້ວເຮົາຕ້ອງມາສ້າງຕາລາງລາຍມາ ແລ້ວເຮົາຕ້ອງຂຽນວ່າ N ແລ້ວກໍ GDP 2001 ເມື່ອກີ້ເຮົາແກ້ອອກແມ່ນ 2550 ເນາະ, ປີ 2001. 2002 ເຮົາອອກແມ່ນ 4710 ເນາະ, 2003 ແມ່ນ 6805 ເນາະ, 2004 ແມ່ນ 7350 ເນາະ. ແລ້ວດຽວນີ້ເຮົາກໍໄດ້ NGDP ແລ້ວເນາະ. ແລ້ວເຮົາໄປຕໍ່ RGDP ເນາະ, RGDP ຕອນນີ້ນະ ຍັງ RGDP ກັບ GDP ກັບ CPI ກັບ Inflation ເນາະ, Inflation ເນາະ. ແລ້ວເຮົາຍັງສີ່ໂຕນີ້ເນາະ, ຍັງບໍ່ທັນໄດ້ແກ້ເທື່ອ. ແລ້ວຖ້າຄລິບຕໍ່ໄປເນາະ ເຮົາຈະມາແກ້ຕໍ່ RGDP ເນາະ, ແລ້ວເຮົາຈະມາແກ້ຕໍ່ RGDP ວ່າມັນຈະອອກແນວໃດ ແລ້ວວິທີແກ້ຈະໄປຕໍ່ແນວໃດເນາະ. ມື້ນີ້ເຮົາມາເອົາແຕ່ NGDP ກ່ອນເນາະ. ຖ້າມີຫຍັງບໍ່ເຂົ້າໃຈເນາະ ກໍຄອມເມັນໃຕ້ຄລິບນີ້ໄດ້ເລີຍເນາະ. ແລ້ວກໍຖ້າຢາກຮູ້ວ່າຈະຊອກຫາ GDP ໄດ້ຫຍັງ ໄດ້ແບບໃດ ກໍຝາກຕິດຕາມເຟສເນາະ. ມາຮອດນີ້ກໍຂໍຂອບໃຈ ແລ້ວມື້ໜ້າເຮົາຈະມາຕໍ່ RGDP ຕໍ່ເນາະ. ມື້ນີ້ມີແຕ່ຮຽນເທົ່ານີ້ກ່ອນເນາະ ແລ້ວມື້ໜ້າຈະມາຕໍ່. ມາຮອດນີ້ກໍຂໍຂອບໃຈສຳລັບທີ່ຕິດຕາມ ແລ້ວເບິ່ງຄລິບເຮົາມາສິ້ນສຸດຕອນນີ້ເນາະ.